ສະບາຍດີ, ມື້ນີ້ຫອມໃຈຈະພາມາເບິ່ງບັນຍາກາດຍາມເຊົ້າຢູ່ບ້ານສົມປໍເນາະ, ກຳລັງໜຶ້ງເຂົ້າ ປໍໄຟ ໃສ່ບາດຢາດນ້ຳ ຜູ້ເຖົ້າເພິ່ນກໍເດ້. ອັນນີ້ເພິ່ນກຳລັງເອົາເຂົ້າເນາະ, ຊິເອົາເຂົ້າໄປສີເນາະ, ລ້ຽງງົວລ້ຽງຄວາຍ, ປ່ອຍງົວອອກແຕ່ຄອກເນາະ. ອັນນີ້ເອົາງົວໄປປ່ອຍຢູ່ທົ່ງໄຮ່ທົ່ງນານີ້ແຫຼະພີ່ນ້ອງເອີຍ, ມີງົວມີຄວາຍກິນເຟືອງເນາະ. ອັນນີ້ເຮືອນຫຼັງນີ້ກໍຍັງມີຄອກງົວຄອກຄວາຍເນາະ ຢູ່ຂ້າງເຮືອນເພິ່ນນີ້ແຫຼະເນາະ. ລ້ຽງເປັດລ້ຽງໄກ່ໄດ໋ເພິ່ນນະ, ລ້ຽງໝູລ້ຽງໝາ ລ້ຽງແບ້ເນາະ. ເຮືອນຫຼັງນີ້ຄົບຊຸດເລີຍ, ຍັງມີຄອກງົວຄອກຄວາຍຢູ່ເຮືອນຢູ່ເນາະ. ສຳລັບບ້ານສົມປອຍນີ້ ຄວາຍນ້ອຍບໍ່ໄດ້ເປັນຕາຊັງເລີຍຕອນນີ້. ຕອນນີ້ກະເປັນບັນຍາກາດໃນກາງບ້ານນັ້ນແຫຼະເນາະພີ່ນ້ອງ. ເຮືອນສ່ວນຫຼາຍກໍຈະເປັນເຮືອນໄມ້ເນາະ, ເຮືອນໄມ້. ຕົວນີ້ກໍເປັນວັດເນາະ, ວັດບ້ານສົມປອຍ ມີສອງວັດເນາະ, ວັດບ້ານກັບວັດປ່າເນາະ. ບັນຍາກາດຍາມເຊົ້າ ສ່ວນຫຼາຍກໍຈະເປັນເຮືອນສອງຊັ້ນເນາະ, ທາງລຸ່ມກໍຈະເປັນດິນ, ທາງເທິງກໍຈະເປັນໄມ້ເນາະ. ສຳລັບເຮືອນບ້ານສົມປອຍ ເສັ້ນທາງນີ້ເປັນເສັ້ນທາງກາງບ້ານເນາະ, ເສັ້ນທາງກາງບ້ານເພິ່ນຍັງບໍ່ທັນໄດ້ເຮັດຄອນກຣີດແລ້ວເນາະ, ຄອນກຣີດເພິ່ນກະໄດ້ປະມານ 100 ແມັດນີ້ແຫຼະເນາະ. ອັນນີ້ສຳລັບບ້ານສົມປອຍ ເສັ້ນທາງໃຈກາງບ້ານຕົວນີ້ຫັ້ນເຈົ້າ. ເຮືອນຫຼັງນີ້ສີຂຽວ ມັກທຳມະຊາດເດ້ ເຮືອນຫຼັງນີ້ນີ້ ສີຂຽວ ຕົ້ນໄມ້ເຕັມເລີຍ ຕົ້ນພ້າວກໍມີເນາະ. ຢູ່ເຮືອນ ຕອນນີ້ກະຈາຍຈີ່ຈ້ວຍກັນເລື່ອງປານັ້ນແຫຼະເນາະ, ຊ່ວງນີ້ໄດ້ປາຫຼາຍ ໄດ້ຢູ່ບໍ່ປານັ້ນ. ນີ້ເສັ້ນກາງບ້ານເຮົາແຫຼະອັນນີ້ເນາະ, ເປັນເທຄອນກຣີດ ບໍ່ທັນແລ້ວຄັກ. ອັນນີ້ເປັນຮ້ານຂາຍເຄື່ອງເນາະ, ກາງບ້ານນະ ປິ່ນໜ້າໃສ່ກັນ. ເພິ່ນ ໂອ້ ຫຼັງບັກໃຫຍ່ເດ້ພີ່ນ້ອງ, ມີລົດສອງຄັນ, ມີໂຮງສີເຂົ້າ, ໂຮງສີເຂົ້າເພິ່ນກໍບັກໃຫຍ່ນີ້. ເຮຍວົງກັບເຈ້ເປົ້າເພິ່ນເນາະ ໄປຂາຍເຂົ້າຢູ່ຕະຫຼາດ. ໂອ້ ໄປທາງໃດກໍຈະເຫັນແຕ່ສວນຜັກ ສວນສາລີນະພີ່ນ້ອງເອີຍ. ອາຊີບຫຼັກເພິ່ນກໍສ່ວນຫຼາຍກໍເຮັດນາ ປູກຜັກນີ້ແຫຼະເນາະ, ປູກຜັກນີ້ຂາດບໍ່ໄດ້ ປູກທັງຍາມຝົນຍາມແລ້ງ. ອັນນີ້ເປັນໂຊນແຄມຂອງພີ່ນ້ອງ, ແຄມຂອງນີ້ກໍຊິປູກຜັກເຕັມເລີຍ ແຕ່ຫົວບ້ານຮອດຫາງບ້ານມັນນະ ສວນໃຜສວນມັນ. ອັນນີ້ໃຫຍ່ເດ້ໂຊນນີ້ກໍດີ ເພິ່ນກຳລັງຫົດຜັກເລີຍເນາະ, ກຳລັງຫົດຜັກ ຕາເວັນກຳລັງຂຶ້ນນີ້. ບາງຄົນກໍມາແຕ່ພຸ້ນ 3 ໂມງ 4 ໂມງເດ້ພີ່ນ້ອງ, ແຈ້ງແລ້ວກໍເລີ່ມແລ້ວລະ ບາງສວນກໍຍັງບໍ່ທັນແລ້ວ. ປູກຜັກ ປູກຫຍ້າ ປູກດອກໄມ້ເນາະ ໄປຂາຍສົ່ງຕະຫຼາດ. ຕົວນີ້ໜາມຜັກບົວຍາວ ຕົວນີ້ໃຫຍ່ ມີແຕ່ປູກຜັກບົວເບິດເລີຍສວນນີ້. ນີ້ກຳລັງງາມເດີໜ້ານີ້ ໃກ້ຊິໄດ້ຂາຍແລ້ວລະ ຜັກບົວຫົວຫອມເຮົານີ້. ຕອນນີ້ກໍຢູ່ແຄມຂອງພີ່ນ້ອງເອີຍ, ບາງຄົນກໍກຳລັງຂຸດເນາະ ຫຼົກແລ້ວກໍຂຸດໃໝ່ ປູກໃໝ່. ຕອນນີ້ແນວໃສ່ປາເພິ່ນນັ້ນນີ້ ນີ້ເຮືອເພິ່ນກຳລັງຊິໄປໄຫຼມອງ, ບາງຄົນກຳລັງແປງມອງຢູ່ພີ່ນ້ອງເອີຍ ຊິໄປໄຫຼແລ້ວ ໝູ່ໄດ້ປາແຊວໆແລ້ວວະ. ຕອນນີ້ບ້ານທີ່ໃກ້ນ້ຳຂອງກໍຂາດບໍ່ໄດ້ກໍປູກຜັກແຄມຂອງນີ້ແຫຼະເນາະ, ແລ້ວກໍໄຫຼມອງເນາະ, ໄຫຼມອງນີ້ແມ່ນຢາກວ່າເປັນອາຊີບຫຼັກໝົດນະ, ແຕ່ລະຄອບຄົວນີ້ກໍຕ້ອງໄດ້ໄຫຼ ຕ້ອງໄດ້ມີເຮືອເປັນຂອງໃຜຂອງລາວເນາະ. ອັນນີ້ປູກມັນພີ່ນ້ອງ ປູກມັນ ປູກສາລີ ປູກຜັກບົວ ນີ້ຜັກບົວຫົວຫອມເຮົານີ້ແຫຼະ. ຕົວນີ້ເປັນແຄມທ່າເນາະ ແຄມທ່າວັດ ແຄມທ່າວັດບ້ານສົມປອຍ ທ່າສີເຮືອເນາະ ແຄມຂອງ ທາງຟາກພຸ້ນກໍເປັນປະເທດໄທເດີພີ່ນ້ອງ. ນີ້ກວ້າງ ອັນນີ້ເຕັມໝົດເລີຍ ນີ້ເພິ່ນມີແຕ່ປູກຜັກເບິດ ສວນໃຜສວນມັນ. ອັນນີ້ເພິ່ນຫຼຽວສຸດແສງຕາເລີຍເດ້. ຍາຍຕູ້ນີ້ກໍຫົດຜັກ ລາວກໍໄດ້ຫົດໝາກສາລີ ລາວພໍໄດ້ກິນ. ໄປທາງໃດກໍເຫັນແຕ່ຫົດຜັກຫົດຫຍ້າໃນຍາມເຊົ້ານີ້. ແຕ່ໂຮງຮຽນ ໂຮງຮຽນບ້ານສົມປອຍກໍມີແຕ່ໂຮງຮຽນປະຖົມນະພີ່ນ້ອງ. ເດັກນ້ອຍກຳລັງມາສອງສາມຄົນນີ້ກະ ບັນຍາ